ຜື່ອນີ້ ເພາະວ່າເຫຼືອເດັກນ້ອຍກໍຢ່າມັນ. ນັ້ນແຫຼະ ເຮົາກໍຈັ່ງວ່າ ແມ່ນ ຢາກ ຄັນສົມມຸດວ່າມັນໄດ້ 3 ແມັດ 70 ໂຕຂອບຂ້າງມັນນະ ແມ່ນ ໂຕໃຫຍ່ຄືກັນ ຖ້າສົມມຸດວ່າມັນໄດ້ປັບນີ້ ເຮົາເອົາຕາມນັ້ນເລີຍກໍໄດ້ແມ່ນບໍ່? ແມ່ນ ເນາະ. ໂອເຄ ມາແລ້ວມັນຄອບໃສ່ຍິງຕ່ຳເລີຍຫັ້ນນະ. ແມ່ນ. ຂອບຂ້າງນະ ມີແຕ່ວ່າໄປຈົດໃຫ້ເຮົາແດ່ ເຮົາຢາກໄດ້ໂຕນີ້ແຫຼະ ດຽວເຮົາອອກໄປ ມາ ດຽວເຮົາຊິໄດ້ຖາມເບິ່ງໃຫ້ ດຽວຊິໄດ້ຮູ້ນະ. ເອົາໂຕຈຳເປັນນີ້ແຫຼະ. ແມ່ນໆ ເອົາເບິ່ງໃນການໂຕນີ້ແຫຼະ ເຂົາວ່າເຈົ້າວັດເຈົ້າແທກ. ຮຽບຮ້ອຍແລ້ວນະ. ໂອເຄ ແທກກັບບ່າວພັນໄຊ. ດຽວຢາກຮູ້ຫັ້ນນະພີ່ນ້ອງ. ໂດຍ. ແລ້ວກະຢ່າງໜ້ອຍເຮົາຈອກຈັກລາຍການໂຕນັ້ນແຫຼະ ມາຫຼັງເຮືອນນ້ອງນ້ອຍເພິ່ນນີ້ກະສຳບາຍ ແລ້ວເຮົາກໍຊິໄດ້ຮູ້ວ່າ ມັນໃຊ້ຈຳນວນນີ້ຈັກແຜ່ນ ຈັກແຜ່ນ ເປັນເງິນມູນລະຄ່າເທົ່າໃດ ຈັ່ງຊີ້ນະ. ກິນແລ້ວ. ຢູ່ໃສຕອນນີ້? ຮະ? ໃນຂ້າງ ໃກ້ຊິຮອດແລ້ວ ຈະມາຮອດຢູ່ໃນຂ້າງ. ພໍ່ໃຫຍ່ຍາວ ສຳບາຍດີເດີ. ໂດຍ ໂດຍ. ຢູ່ໃສນີ້? ນີ້ໃນສວນ ນີ້ໃນປ່າວິກນີ້ແຫຼະ ກຳລັງແລ່ນລົດຊິຮອດແລ້ວ ລົມຄຸຍລົມສັບມາ ອອກມາແຕ່ບ້ານນາແພກ. ໄປເບິ່ງເພິ່ນເຂົາປຸກສະຖານທີ່ ເພິ່ນເຂົາມ້າງເຮືອນມ້າງຊານຫັ້ນແຫຼະ ເຮົາບໍ່ໄດ້ເວົ້ານຳຄລິບດອກ ແຕ່ວ່າເຮົາ ມ້າງເຮືອນໃຜນະ? ມ້າງເຮືອນບ່ອນເຈົ້າຂອງເອົາລູກຫັ້ນແຫຼະ. ໂອ້ ແລ່ນກັບພຸ້ນບໍ່? ເຂົາຍ້າຍໜີແລ້ວຕອນນັ້ນ. ເອົາເດັກນ້ອຍພໍມັນຄືຫັ້ນແຫຼະ. ກໍຍັງເວົ້າຢູ່ ມາຄືບໍ່ເຫັນ ເຫັນແຕ່ອ້າຍລາວລົດໃສ ຜູ້ຍາວໆໄປທາງໃດອັນນີ້ວ່າ. ຈັກໜ້ອຍຮອດ ຈັກໜ້ອຍຮອດ. ເຫັນແຕ່ນ້ອງນ້ອຍວ່າມາແຕ່ເຊົ້າໄປແລ້ວວ່າຊັ້ນ. ເອົ້າ ວ່າ ເຂົາໂທບອກໜ້ອຍໜຶ່ງ ໄປແກ້ໜ້າເຂົາ. ໂດຍ ໂດຍ. ເອົາ ມາ ມາ ມາຊັ້ນ ດຽວຊິໄດ້ໂອ້ລົມນຳນີ້. ຢູ່ໃສ? ນາແພກນີ້ ມ້າງເຮືອນ. ເຮືອນໝ່ອງລູກຊາຍລາວຫັ້ນບໍ່? ອັນທີ່ວ່າລາວເອົາລູກມານະ. ເປັນຫຍັງເອົາໄປເບິ່ງໃໝ່ເນາະ. ເອົາ ພີ່ນ້ອງ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ໃນຄລິບນີ້. ພໍດີທາງບ່າວຕູນຈະ ທາງອ້າຍຊິພໍຮູ້ຢູ່ບໍ່? ອັນນີ້ນະ ລາຍການ ບໍ່ຮູ້ ເລີຍ ລາຍການອັນແຜ່ນອາລູຊິງນີ້ ບໍ່ຮູ້ເລີຍ ຖາມພໍ່ຊ່າງຜູ້ໃດ ຕ້ອງຖາມພໍ່ໃຫຍ່ຍາວແມ່ນບໍ່? ພໍ່ໃຫຍ່ຍາວພຸ້ນລະ. ພໍດີວ່າບ່າວຕູນຈະຖາມເບິ່ງ ແລ້ວຊິເອົາລາຍການນຳພໍ່ໃຫຍ່ຍາວເບິ່ງວ່າ ມັນຕ້ອງໃຊ້ຈັກແຜ່ນ ແຜ່ນອາລູຊິງ ແລະ ຄວາມຍາວຈັກແມັດ ແລ້ວບ່າວຕູນຊິເອົາລາຍການໂຕນີ້ມາເບິ່ງ ແລະ ຊິເຂົ້າໄປຖາມລາຄາແຜ່ນອາລູຊິງຢູ່ໂຮງງານ ວ່າເພິ່ນຄິດໄລ່ໃຫ້ ເພິ່ນຄິດໄລ່ໃຫ້ວ່າຕົກເປັນຈຳນວນເງິນເທົ່າໃດຫັ້ນນະ. ພໍດີວ່າທາງບ່າວຕູນຢາກຈະເຂົ້າໄປຖາມເບິ່ງ ແລະ ກໍຢາກຮູ້ວ່າໃນລາຄາປັດຈຸບັນນີ້ເພິ່ນຂາຍແມັດໜຶ່ງເທົ່າໃດ ແຜ່ນອາລູຊິງນະ. ມັນກໍມີຕາມເກດຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມັນກໍເນາະ ເພິ່ນຂາຍແຕ່ກີ້ພີ່ນ້ອງ ມັນກໍອີກລາຄາໜຶ່ງ ແຕ່ວ່າ ແມັດໜຶ່ງ ແຕ່ວ່າ ນະ ປັດຈຸບັນນີ້ເຮົາບໍ່ຮູ້ວ່າເພິ່ນຂາຍແມັດລະເທົ່າໃດຫັ້ນນະ. ກໍເລີຍວ່າຢາກຈະເອົາລາຍການນຳອ້າຍລາວນີ້ແຫຼະ ນຳພໍ່ໃຫຍ່ຍາວນີ້ ຊິໄປຖາມເບິ່ງ. ເພາະວ່າຫຍັງ? ເພາະວ່າງົບຢູ່ນຳບ່າວຕູນມີຢູ່ ຂອງສະເພາະເຮືອນນ້ອງອູນ້ອງອີນະ ຂອງເຮົານັ້ນມີຍັງເຫຼືອຢູ່ 7 ລ້ານໜ້ອຍໆ ຈັ່ງຊີ້ນະ. ເຫຼືອຈາກຊື້ສີຊື້ຫຍັງອັນຊຸດນັ້ນນະ. ແລ້ວບັດນີ້ຖ້າສົມມຸດວ່າ ອັນນີ້ບ່າວຕູນກໍບໍ່ຮູ້ວ່າມັນຖືກຫຼືແພງ. ນີ້ແຫຼະສາເຫດທີ່ທາງບ່າວຕູນວ່າຢາກໄດ້ລາຍການໄມ້ ບໍ່ແມ່ນລາຍການໄມ້ ລາຍການແຜ່ນອາລູຊິງ. ແມ່ນ ບໍ່ຮູ້ວ່າມັນຊິເບິດເທົ່າໃດ ຖ້າສົມມຸດວ່າງົບຂອງເຮົາພໍນີ້. ຢູ່ພຸ້ນບໍ່? ແມ່ນ. ເພາະວ່າໄລ່ໃນຊຸດນັ້ນ ແລະ ເຮືອນນ້ອງນ້ອຍກໍຊິໄດ້ຮູ້ເດ້ວ່າ ແມ່ນ ເພາະວ່າມັນຂະໜາດສ່ຳກັນນ້ອຍເນາະ. ຂ້າງລະ 8 ນະ. ຈັກແມັດລາວຂຽນໄວ້ຢູ່ ລືມໆ. ແທກແລ້ວ ແທກແລ້ວເນາະ. ແຕ່ຂຽນໄວ້ເສົາຫັ້ນລະ. ແລ້ວພໍດີເຮົາວ່າຊິເອົາລາຍການໂຕນີ້ແຫຼະ ເຮົາຊິໄປໄລ່ເບິ່ງ ເຮົາຊິໄປຖາມເບິ່ງໃນໂຮງງານ ແລ້ວວ່າໃຫ້ເຂົາຄິດໄລ່ອອກມາວ່າທັງເບິດມັນເທົ່າໃດ ຈັກລ້ານ ຈັກລ້ານ. ຖ້າສົມມຸດວ່າງົບເຮົາພໍ 7 ລ້ານນີ້ ແມ່ນເຮົາຊິເອົາໃນຈຸດນີ້ມາໃຫ້. ດຽວເຮົາຊິຖາມທາງເບົາລີເບິ່ງວ່າ ຄ່າຊ່າງນຳ ຫຼືວ່າງົບນຳເບົາລີນັ້ນມີເທົ່າໃດພີ່ນ້ອງ. ມັນພໍຄ່າຊ່າງກໍແມ່ນເບົາລີຮັບສ່ວນນັ້ນໄປຈັ່ງຊີ້ນະ. ເບົາຕູນພໍໃນສ່ວນນີ້ ເບົາຕູນຊິຮັບສ່ວນນີ້ໄປແຫຼະ ໃຫ້ທາງອ້າຍລາວນີ້ ທີມງານອ້າຍລາວນີ້ມຸງໃຫ້ມັນແລ້ວຫັ້ນນະ. ໃນຄວາມຄິດສ່ວນໂຕຂອງເບົາຕູນເອງຫັ້ນນະ ແລ້ວກໍຊິໄດ້ຮູ້ຕໍ່ ຖ້າວ່າມີຜູ້ໃຫຍ່ເພິ່ນສົມທົບເພີ່ມເຕີມເຂົ້າມາອີກ ເຮືອນນ້ອງນ້ອຍນີ້ກະເຮົາຮູ້ແລ້ວວ່າແຜ່ນອາລູຊິງນີ້ເບິດ ເຮົາໃຊ້ງົບໄປເທົ່າໃດ ເປັນເງິນກີບເງິນບາດເທົ່າໃດຈັ່ງຊີ້ນະພີ່ນ້ອງ. ຕາມທີ່ເຈົ້າຄິດເບິ່ງນີ້ ເຈົ້າ ໃນຄວາມຄິດເຈົ້າເດີ ເລົ່າເອົາກໍໄດ້ ເຈົ້າວ່າເບິດເທົ່າໃດນີ້? ໃສ່ນີ້ບໍ່? ໃຫ້ເຈົ້າໄລ່ເບິ່ງຄ່າວໆກໍໄດ້. ມັດແປດແຜ່ນ ຄິດວ່າຈະໝົດບໍ່ເກີນແປດນີ້ນະ. ຄິດວ່ານະ. ເອົາ ສົມມຸດວ່າແປດແຜ່ນ. ບໍ່ ແຕ່ທາງນີ້ ທາງນັ້ນແປດ ທາງນີ້ແປດນະ ອັນແຜ່ນມັນຫາ. ແຕ່ເປັນເງິນນີ້ ຄືຊິຈັກເທົ່າໃດບໍ່ຮູ້. ລາວຂຽນວ່າຢູ່ຈັກມັດ ຈັກມັດທາງນີ້. ຖ້າສົມມຸດວ່າປະມານ 17,000 18,000 ນີ້ພໍບໍ່ເຈົ້າວ່າ? ມັນຊິບໍ່? ແມ່ນ. ໂອ້ຍ ພໍ ພໍບໍ່? ພໍ ເພາະວ່າມັນຂະໜາດກໍບໍ່ໄດ້ໃຫຍ່ປານໃດເນາະ. ພໍ 15,000 ນີ້ກໍເຈົ້າພໍຈັກເນາະ 15,000 ກໍ 10 ລ້ານໄດ້ເນາະ. ຄິດວ່າໄດ້ພີ່ນ້ອງ. ອັນນີ້ທາບທາມໄວ້ຊື່ໆ ພີ່ນ້ອງເອີຍ ຖາມໄວ້ ປະມານ 10 ລ້ານນີ້ແຫຼະຄິດ. ບາງເທື່ອອາດຈະບໍ່ຮອດກໍມີເນາະ. ດຽວໄປເບິ່ງຕົວຈິງນຳກັນອີກເທື່ອໜຶ່ງ. ເດ້ ມາແລ້ວ ກະໂທນຳຍາກເນາະ. ດຽວພໍ່ຕູນຊິຖາມມຶງ. ຖາມລາວເລີຍ. ມັນບໍ່ສຸດຂາດນຳອ້າຍເນາະ. ບໍ່ສຸດ. ຕ້ອງພະຍາຍາມ. ລາວເປັນຄົນແທກເດ້ ລາວເປັນຄົນແທກຄົນຂຽນ. ເອີ ຄົນຂຽນຈົດ. ຈົດໄວ້. ຕາມແມັດ ແມັດ. ໂອເຄເນາະ. ພະຍາຍາມເອີຍ ປວດໄຫຼ. ຊິຕົກໄປມັນຕົກຢູ່ 3 ແມັດປາຍນະ. ບໍ່? ແມັດລະ 120. ເອີ. ບໍ່ໄດ້ມ້າງ ເຂົາໄປເບິ່ງຢາແລ້ວ ມີຜູ້ມ້າງ ແມ່ນຂ້ອຍຊິນັ້ນ. ອ້າວ ເຈົ້າບໍ່ມີຜູ້ມ້າງກໍໄປເບິ່ງ. ຢ້ານວ່າເສົາມັນເດະ ຢ້ານເສົາມັນເດ້ງຫັ້ນນາວ່າ. ໂອ້ ລາງເທື່ອກໍມີເສົາຄົດ ເຈົ້າພໍຖ່າຍໃຫ້ກໍຖ່າຍ. ຈັກໄປໃສຫາລູກສາວເຈົ້າກັບລູກສາວເຈົ້າກໍໄປແລ້ວ. ໂອ້ຍເນາະ ເອົາ ມາ ມາພີ້ກ່ອນ ມາ ມາລົມວຽກລົມງານເຮົາກ່ອນພີ້ ມາ. ມາຖາມເບິ່ງນີ້ແຫຼະ ເຮັດໄດ້ໃດ. ເນາະ ສະບາຍດີ ສະບາຍດີ. ຖືກແພງແລງໄວ້ກ່ອນເນາະ. ແມ່ນ. ໂອ້ ຄັກກະດີນີ້ ຕື່ນມື້ເຊົ້າ ໄດ້ເກົ້າບ່ອນຢາມ. ເອີ ມາ ມາ ມາ. ໂອ້ຍ ຫຼາຍສາຍຍາວ ມີແຕ່ໄປຕະຫຼອດ. ໂອເຄ. ນີ້ແຫຼະ ເພິ່ນວ່າ ໂອ້ຍ ແຂກມາຫາຍາມມາຮອດ. ຕິເພິ່ນບໍ່ໄດ້ ໄປໃຫ້ເພິ່ນເຫັນ. ອາດຈະມືດແດ່ໜ້ອຍໜຶ່ງພີ່ນ້ອງເອີຍ. ມາ ພໍດີລະ. ສະບາຍດີ ໂດຍ. ພໍດີ ແດດເນາະ. ມາຮອດຈອດເຖິງລະບາດນີ້ ມາ ມັນແນວນີ້ໃດ. ເບິ່ງເດີ ຂໍອະນຸຍາດເຮົາກໍໄດ້. ເຈົ້າພິງແນວນັ້ນ ເຮົາກໍຊິນັ່ງຢູ່ນີ້ແຫຼະບາດ. ນັ່ງຫັ້ນແຫຼະ ອ້າຍ ນັ່ງຫັ້ນແຫຼະ. ເຮັດໄດ້ຊັ້ນເນາະ. ໃຫ້ກັບຜູ້ບ່າວຜູ້ສາວ ຄຽງກັນດ້ວຍ. ໂອ້ ບໍ່ຄັກປານໃດເດີ. ເອົາອອກກ່ອນ. ເອົາ ນັ່ງ ກໍໄດ້. ຄຽງຂ້າງກັນແຫຼະເຮົາ. ບໍ່ ນັ່ງນຳກັນໂລດເດ້ ບໍ່ຍາກ. ດຽວນັ່ງໂອ້ລົມນຳກັນນີ້ແຫຼະ. ແມ່ນໆ. ສຳບາຍ ສຳບາຍ ບໍ່ຍາກເຮົານະ. ໂອ້ຍ. ໂອເຄ ນັ້ນແຫຼະ. ພໍດີວ່າອັນນີ້ຄືເຮົາຊິຖາມເບິ່ງໂຕນີ້ແຫຼະ ລາຍການທີ່ວ່າທາງພໍ່ໃຫຍ່ຍາວໄດ້ແທກອັນເຮືອນນ້ອງອູນ້ອງອີໄວ້ຫັ້ນນະ ພໍ່ໃຫຍ່ຍາວ. ໂດຍ. ເຮົາຢາກຮູ້ ເຮັດໄມເຮົາແດ່ ດຽວມັນຊິບໍ່ໄດ້ຍິນ. ຂໍອະນຸຍາດ. ໂອເຄ. ໂດຍ. ພໍດີວ່າເຮົາຢາກຮູ້ວ່າມັນອັນນີ້ນະ ແຜ່ນນີ້ບໍ່? ແມ່ນ. ມັນຕ້ອງໃຊ້ຈັກແຜ່ນ ຍາວຈັກແມັດ? ມື້ນັ້ນບ່າວວັດໄຊເດ້ ແທກ ມີຢູ່ບໍ່? ມາໃຫ້ເຮົາໃນລາຍການມັນນະ ວ່າມີແຕ່ ເບິ່ງໂຕເຈ້ຍຫັ້ນ ເຮົາກໍເພິ່ນຖ່າຍເພິ່ນຫຍັງລະ ຈັກເຮົາໄປວາງໄວ້ໃນໃສແຜ່ນ. ໄດ້ຖ່າຍໄວ້ຢູ່ບໍ່? ແມ່ນ ແມ່ນ ບັດນີ້ເຮົາຊິຄົ້ນເບິ່ງຄືນໃຫ້ ສູ່ຄົນຈັກພີ່ນ້ອງເອີຍ ເບິ່ງໃຫ້ທາງພໍ່ໃຫຍ່ຍາວແລ້ວ ອັນນັ້ນກ່ອນ ດຽວນັ່ງໂອ້ລົມກັບລາວ ບ່າວພັດໄຊ ແວ່ນກໍບໍ່ໄດ້ຖື ສຳພັດໄຊຢູ່ໃສນໍ? ໄດ້ສົ່ງໃຫ້ເພິ່ນບໍ່? ບໍ່ ເພິ່ນວ່າຮູບເຮົາຖ່າຍໄວ້ນີ້ ເຮົາຖ່າຍແລ້ວສົ່ງ ມັນຊິເຂົ້າກັບໂຄຕາຂອງບ່າວລີແດ່ນະ ໃບບິນ ຈະສົ່ງໃຫ້ໃຜກໍສົ່ງ ສົ່ງໃຫ້ບ່າວລີກໍສົ່ງ ແຕ່ວ່າເຮົາບໍ່ໄດ້ເບິ່ງວ່າເຮົາລາຍການເຮົາຊິອ່ານ ຢູ່ໃສ ໃສເນາະ ເຮົາຢາກໄດ້ໂຕອັນທີ່ເຈົ້າຈົດເຈົ້າແທກໄວ້ ແມ່ນໆໆ ເຮົາເອົາໂຕນັ້ນແມ່ນພໍໂລດ ແມ່ນ ເຂົາກໍຂຽນລາຍການໃຫ້ແນ່ດອກ ບ່າວລີສາຍບຸນໃສນໍ ຂອງພໍ່ຊ່າງ ມື້ຄືນນີ້ກໍແຊັດຫາກັນຢູ່ດອກ ມາແລ້ວ ລາຍການໃສເດ ເຈ້ຍ ລາຍການເຈ້ຍ ຖ່າຍສົ່ງໃຫ້ເພິ່ນຢູ່ເດ້ ນີ້ຈະແມ່ນໜ້າໂຕນີ້ ເບິ່ງດູບ່າວຕູນ ຕາເຈົ້າດີບໍ່? ນີ້ແຫຼະ ນີ້ໆໆ ອ່ານເບິ່ງດູນີ້ ໄດ້ຢູ່ບໍ່? ຫຼັງຄາໃຫຍ່ ແມ່ນ ແຜ່ນມຸງ ແມ່ນ ຄວາມຍາວ 6 ແມັດກັບ 20 ເຊັນ ໂດຍ ອັນນີ້ ກວ້າງແປດແຜ່ນ ແມ່ນ ຕ້ອງການຈຳນວນແປດແຜ່ນເນາະ ແມ່ນ ອໍ ບາດນີ້ຄວາມສັ້ນ ອັນນັ້ນນະ ໂຕຫຼັງນ້ອຍ ຫຼັງຄານ້ອຍ ແມ່ນ ຍາວ 3 ແມັດ 70 ມີຢູ່ແປດແຜ່ນ ແມ່ນ ແຜ່ນລົບ ລົບຂ້າງ ລົບໜ້າ ເທົ່າໃດນີ້? ໃສ່ແຜ່ນລົບຕົວໃສວະ? ແຜ່ນລົບຕົວນີ້ບໍ່? ນີ້ໆ ທີ່ເຈົ້າຂຽນນີ້ ມີຄວາມ ຄືວ່າ ເບິ່ງກ່ອນເດີ ໜາ 8 ແມັດ 8 ເຊັນບໍ່? ເບິ່ງເດີ 8 ແຜ່ນບໍ່? 8 ແຜ່ນນີ້ບໍ່ແມ່ນ 8 ແຜ່ນ ໂຕລົບໄປຊິ ແມ່ນໆ ໂຕນີ້ລົງ ໂຕນີ້ 8 ແມັດນະ ຄວາມຍາວນີ້ແຫຼະ ຢ້ານຂ້ອຍຂຽນຜິດ ໂຕລົບນີ້ເດ້ ສົມມຸດວ່າໂຕນີ້ຫັ້ນເປັນອັນນ່າ ແຜ່ນໂຊລາເນາະ ໂຕນີ້ເປັນມຸງຫັ້ນນະ ເຮົາລົບຈິກໜ້າມັນຫັ້ນນະ ຄວາມໝາຍລົບໜ້າ ລົບທາງໜ້າ ນີ້ຖືກແລ້ວ ຂ້ອຍຂຽນນະ ມີລົບທາງໜ້າຫັ້ນນະ ລົບທາງໜ້າຂອງມັນ ຈຳນວນ ອັນນັ້ນມີແຜ່ນໜຶ່ງ ແຜ່ນຕັ້ງສາກຫັ້ນເດ້ ເຮົາມາຍິງແບບ ຍົກຕົວຢ່າງເຮືອນເຂົານາງແຕວ ແລະ ເຮືອນຂອງບຸນທະວີຫັ້ນນະ ມັນຊິຍູ້ເຂົ້າໄປເລີຍ ມັນເປັນຜັກເດ້ ມັນເປັນຊຳເງີບຢູ່ ແມ່ນບໍ່? ເຂົ້າໃຈຢູ່ບໍ່? ວ່າຄືຊິໜ້າຈະບໍ່ເຂົ້າໃຈ ນີ້ໆໆໆ ຍົກຕົວຢ່າງຫັ້ນນະ ນີ້ໆໆ ໂຕນີ້ແຫຼະມັນເປັນຫຼັງນ້ອຍ ໂຕນີ້ຫຼັງໃຫຍ່ ບັດນີ້ເຮົາຈຸໃສ່ກັນເນາະ ອັນນີ້ມີແຜ່ນຂ້າງ ບັດນີ້ເຮົາລົບໄວ້ເດ້ ຄັນຊັ້ນຝົນມັນຊິຍ້ອຍນຳຫວ່າງນີ້ນະ ອັນໂຕວ່າງອັນຕໍ່ໃສ່ກັບອັນໂຕລຸ່ມມັນແຜ່ນໄມ້ຝາໂຊລາຫັ້ນບໍ່? ແມ່ນໆໆໆ ມັນເປັນຜັກເດ້ ມັນໜ້າຈະເປັນແນວນີ້ນະ ສົມມຸດວ່າ ນີ້ ແລ້ວມັນຈະມາແນວນີ້ ນີ້ໆ ເຫັນບໍ່ນີ້ ນີ້ ໂຕນີ້ແຫຼະມັນແຜ່ນໂຊລາ ອັນນີ້ແຫຼະ ເຮົາມາຢູ່ນີ້ມັນຊິເປັນຫວ່າງຫັ້ນນະ ຢູ່ນີ້ ມັນເຮົາໃສ່ລົບນີ້ ໃສ່ລົບ ລົບໄປເລີຍ ລົບກໍລົບແບບນີ້ແຫຼະ ຫຼັກຕົວນີ້ແຫຼະ ມີແຕ່ປະມານ 8 ແມັດ ເກັ່ງໆ ເຂົາກໍແທກເອົາ 4 ແມັດຄວາມຍາວນີ້ ເຂົາກໍຮີດໃຫ້ເລີຍນີ້ 8 ແມັດ ແມ່ນ ແລ້ວກະໂຕນີ້ ຕ່າງຫາກ ຕ່າງຫາກ ໂຕລົບຂ້າງຕ່າງຫາກ ໂຕລົບມານີ້ ມານີ້ ແລ້ວກໍລົບມານີ້ ລົບຂ້າງ ຄືປະມານເທົ່າໃດ 20 ປາຍແມັດນີ້ບໍ່? ແທກເບິ່ງ ກົດເບິ່ງ ເບິ່ງ ເພາະວ່າເຂົາຈະອະທິບາຍຄືນເນາະ ເພາະວ່າເຮົາກໍສົ່ງມາໃຫ້ບ່າວລີເບິ່ງຢູ່ ດັງນ້ອຍ ຍາວ 3 ແມັດ 70 ມີຈຳນວນແປດແຜ່ນ ສ່ຳກັບຫຼັງໃຫຍ່ ແມ່ນ ແຜ່ນລົບ ນະ ບໍ່ ສຽງສີບໍ່ ຄືຫຍັງນີ້ ແຜ່ນລົບໜ້າ ແຕ່ວ່າຍາວ ມີ ອໍ ໂຕນີ້ ມີ ເອີ ໂຕນີ້ ມີໜ້າ ມີ 8 ແມັດນີ້ 8 ແມັດ 8 ແມັດ ໜຶ່ງແຜ່ນບໍ່? ແມ່ນໆ ແຜ່ນ ໜຶ່ງແຜ່ນ ຄັນເຂົາເຮັດອັນສອງອັນກໍຕ້ອງມັນ ແຜ່ນໜຶ່ງຕ້ອງແມ່ນ 4 ແມັດຫັ້ນນະ ປະກອບກັນເປັນແປດແຜ່ນ ບາດນີ້ແລ້ວກໍແຜ່ນ ແຜ່ນລົບຂ້າງ ຂ້າງ ລົບຂ້າງ ແລະ ບັງພັດລົມກັບອັນຈິກຫວບຂ້າງນະ ມັນເປັນຂອບຫັ້ນລະ ລົບຂ້າງນີ້ເທົ່າໃດນີ້? ແມ່ນ 20 ບໍ່? 20 ເອີ ແມ່ນລະ 20 ແມັດ 20 ແມັດ ເອີ 20 ແມັດ ສົມມຸດວ່າ 20 ແມັດກໍ 40 ເຊັນນະ ສົມມຸດວ່າອັນນັ້ນນະ ສະມາໄລແລ້ວກໍມັນເປັນ 10 ແມັດ 20 ແມັດ ມັນມີປາຍໆນະ 20 ແມັດປາຍໆ ຄວາມໝາຍຫັ້ນນະ ເພາະວ່າມັນເປັນຫຼາຍແຜ່ນເດ້ ເພາະວ່າມັນມາຫຼາຍ ເອົາວ່າອັນໂຕຂອບຂ້າງ ບໍ່ໃສ່ບໍ່? ຂອບຫຼັງຂອບຫຍັງນະ ບໍ່ໄດ້ໃສ່ບໍ່? ເອົ້າ ພໍ່ໃຫຍ່ຍາວກັບແນວ ເຈົ້າ ເອີ ກໍຂອບຂ້າງມັນຫັ້ນແຫຼ້ວ ລົບຂ້າງມັນແຫຼ້ວ ດຽວນີ້ນະ ເຂົາວ່າໄລ່ນັ້ນ 20 ແມັດຫັ້ນນະ ໄລ່ 20 ແມັດເລີຍ. ເອົາ ກໍເຈົ້າໄລ່ເບິ່ງນີ້ ໂຕນີ້ກໍສີ່ນີ້ ໂຕທີ່ມານີ້ມັນກໍໄລ່ເບິ່ງ ໜຶ່ງ ສອງ ມາໄລ່ຕາມພັດລົມຫັ້ນແຫຼະ ມັນກໍໄລ່ເປັນແມັດ ທາງໜ້າກໍໄດ້ນີ້ ເທົ່າແຕ່ມັນຕັດຮ່ອງຊາຍຫັ້ນອອກຫັ້ນນະ ຮ່ອງຊາຍຫັ້ນອອກ ເພາະວ່າເຂົາໄລ່ 20 ແມັດ 20 ແມັດປາຍໆ ພໍແມ່ນບໍ່? ພໍເນາະ ແມ່ນໆ ໂຕຂອບຂ້າງມັນນີ້ເນາະ ແມ່ນ ແຜ່ນ ແຕ່ຂອບຂ້າງມັນທາງໜ້າ ແລ້ວກໍທາງຂ້າງ ແລ້ວກໍຂ້າງ ທາງຫຼັງ ໜ້ອຍ ແມ່ນ ທາງໜ້າດ້ານຫຼັງເນາະ ໄລ່ລວມເລີຍ ສີ່ ລວມນີ້ 20 ແມັດເລີຍແມ່ນບໍ່? ສີ່ ໜຶ່ງ ສີ່ ສີ່ ສອງ ແປດ ແລ້ວເຈົ້າຊິມາຕັດເອົາຊີ້ບໍ່? ບໍ່ແລ້ວ ເຂົາກໍໄລ່ 20 ແມັດ ເຂົາກໍແທກໄລຍະ 4 ແມັດ 4 ແມັດນັ້ນແຫຼະ ອັນນັ້ນນະ 4 ແມັດ ສີ່ກັບສີ່ກໍເປັນແປດເນາະ ແປດບວກແປດ 16 16 16 ມັນກໍໄດ້ເດ້ ໜຶ່ງ ສອງ ສາມ ສີ່ຫັ້ນ ຫ້າ ຫົກຫັ້ນ ບັດນີ້ຫົກ ຫົກ ຫົກ ສີ່ ມັນກະເບິ່ງກ່ອນເດີ ມັນຍັງ ໂຕນັ້ນມັນຖືກເທົ່າໃດ 3 ແມັດເທົ່າໃດ 3 ແມັດປາຍ ໂຕຂ້າງໝົກນ້ອຍກໍສອງແຜ່ນ ມັນກໍພໍລົບຂ້າງຫັ້ນນະ ບັດໂຕເທິງກໍໜຶ່ງ ສອງ ນັ້ນແຫຼະ ແປດ ຈັ່ງວ່າໄລ່ເບິ່ງ ຄືໄລ່ເບິ່ງຕົວຈິງກ່ອນ ຢ້ານມັນ ຄືແບບ ໜຶ່ງ ເອົາ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສົມມຸດວ່າແປດແຜ່ນນີ້ 4 ແມັດ ບວກລົບຄູນຫານເບິ່ງ ເອົາຕົວຈິງເບິ່ງ ຢ້ານພໍ່ລືມ. ເອົາຈັ່ງຊີ້ຊະ ດຽວເຮົາຊິໃຫ້ເຈົ້າໄລ່ເບິ່ງຄັກໆ ລາຍລະອຽດ ແລ້ວບໍ່ແມ່ນຫຍັງ ເຮົາຊິໄປຖາມເບິ່ງ ແລ້ວເຮົາຊິໄດ້ຮູ້ວ່າທັງເບິດທັງມວນນີ້ ມັນຊິຕົກເປັນເງິນນະເທົ່າໃດ ແລ້ວເຮົາຊິໄດ້ແຈ້ງທາງ FC ຜູ້ໃຫຍ່ເພິ່ນຮັບຮູ້ນຳ ຖ້າສົມມຸດວ່າ ເຈົ້າ ເຈົ້າ ປະມານ 15,000 ບໍ່ ຫຼືວ່າເທົ່າໃດກໍແລ້ວແຕ່ ດຽວເຮົາຊິໄປຖາມເບິ່ງທາງເຈົ້າຂອງຮ້ານເພິ່ນ ອັນນະ ເຮົາຊິຖືລາຍການໂຕເຈົ້າຈົດໃຫ້ນັ້ນໄປ ຈັ່ງຊີ້ນະ ພໍ່ໃຫຍ່ຍາວ ໂດຍ ໂດຍ ມີແຕ່ໄລ່ໃຫ້ເຮົາເບິ່ງຄັກໆ ເບິ່ງວ່າມັນຕ້ອງໃຊ້ເທົ່າໃດ ໃຫ້ມັນ ບໍ່ໃຫ້ມັນເກີນນະນະ ແມ່ນໆ ບໍ່ໃຫ້ມັນເກີນ ແລ້ວກໍມີແຕ່ວ່າໄລ່ໃຫ້ເຮົາເບິ່ງແດ່ ແຕ່ຈົດໃຫ້ເຮົາຈັບເຈືອ ໂອ້ ແລ້ວເຮົາຊິໄປຖາມເບິ່ງແຫຼະ ບັດນີ້ແຫຼະ ສົມມຸດວ່າ ບິນກໍຈັກປານໃສ່ເລີຍເດີ ບາດນີ້ ເອົາ ໂຕນັ້ນກໍ 3 ແມັດ 70 ເຮົາກໍໄລ່ 4 ແມັດນັ້ນແຫຼະ ແຕ່ຂ້າງມັນສອງຂ້າງຫັ້ນ ກໍສອງແຜ່ນຫັ້ນ ໂຕ 4 ແມັດກໍເປັນ 8 ແມັດແລ້ວ ແຕ່ພໍໂຕຍັງຄາໂຕຂ້າງລົບນີ້ແຫຼະ ແລ້ວກໍໂຕນັ້ນກໍໜຶ່ງ ສອງ ກໍເປັນສີ່ ຄືວ່າຫຼັງໃຫຍ່ນີ້ຫົກແຜ່ນເນາະ ແມ່ນ ຫຼັງໃຫຍ່ນີ້ຫົກແຜ່ນ ແຜ່ນໜຶ່ງຄູນ ບວກລົບຄູນຫານລວມມີຈັກແມັດ ມີຢູ່ບໍ່ ມິກນະ ຈົດໃຫ້ເຮົານຳເລີຍໂລດ ດຽວເຮົາຊິໄດ້ອອກໄປຖາມໃຫ້ ແປດແຜ່ນນະ 4 ແມັດ ແປດແຜ່ນ ແລ້ວຊິໄດ້ຮູ້ ບໍ່ແມ່ນຫຍັງ ຖ້າສົມມຸດວ່າງົບຊື້ແຜ່ນອາລູຊິງນີ້ ຖ້າວ່າມັນບໍ່ເກີນ 7 ລ້ານ ລະແມ່ນໃນງົບຂອງເຮົານີ້ ດຽວເຮົາຊິໄດ້ອັນຊື້ເຂົ້າມາໃຫ້ທັງນ້ອງອູນ້ອງອີເລີຍຈັ່ງຊີ້ນະ ໂອ້ ແລ້ວມັນ ເຈົ້າ ຖາມກ່ອນວ່າທາງເບົາລີນັ້ນ ລາວຈ່າຍຄ່າຊ່າງໃຫ້ເຈົ້າ ເຈົ້າເອົາຄົບແລ້ວ ຫຼືວ່າແນວໃດ? ໂຕ 8,000 ຫັ້ນຄົບແລ້ວ ອໍ ໂຕ 8,000 ນະ ໂອເຄແລ້ວ ເພາະວ່າມັນມີນຳເບົາລີນຳແດ່ ພີ່ນ້ອງ ແມ່ນ ເພິ່ນມາຈ່າຍຄືນນີ້ນະ ແລ້ວຊຸມເຮົາກະຈ່າຍກັນແບ່ງກັນແລ້ວ ວ່າໄດ້ມຸງນ້ຳມັນ ແລ້ວກໍເລີຍວ່າ ຄຳພໍໃນຈຸດນັ້ນ ແລ້ວບໍ່ຕູນວ່າຈະຮັບໃນສ່ວນນີ້ຈັ່ງຊີ້ນະ ແລ້ວກໍຊິໄດ້ຮູ້ລາຍການຫຼັງຕໍ່ໄປແມ່ນເຮືອນນ້ອງນ້ອຍນີ້ ເນາະ ຫັ້ນນະ ລົບແປດ ໃສ່ 4 ແມັດແມ່ນບໍ່? 4 ແມັດ ບໍ່ເຜື່ອໄດ້ບໍ່ຈັກໜ່ອຍ ຢ່າງນັ້ນມັນບໍ່ເຖິງລະຍາກເດ້ ບໍ່ ມັນ ນີ້ລະວ່າໃສ່ ໂຕນັ້ນກໍມີແຕ່ 6 ແມັດ 6 ແມັດ 20 ເນາະ ມັນກໍໜ້າຈະເຫຼືອເນາະ ບໍ່ຕູນເນາະ ອັນຄວາມຍາວລົງມານີ້ກໍມັນມີ 6 ແມັດ 20 ໜຶ່ງເດ້ 6 ແມັດ ບັດນີ້ມັນກໍເຫຼືອຢູ່ເດ້ ຫົກ ກໍເຈັດ ແປດ ແມ່ນ ເຮົາໄລ່ເຫຼືອແລ້ວ ເພາະວ່າຄວາມຍາວຂອງມັນກໍມີແຕ່ 6 ແມັດ 20 ບັດນີ້ຄວາມກວ້າງຂອງມັນກໍຍັງວ່າ 8 ແມັດ 8 ແມັດ ສ່ວນມັນເຫຼືອເຮົາກໍພັບຂຶ້ນ ຕົວໜ້າ 8 ແມັດນີ້ແຫຼະ ຕົວລົບຂ້າງ ຕົວໜ້າກໍມີແຕ່ 3 ແມັດ 70 ເອົາຊິ ເອົາໄລ່ໃຫ້ມັນປົກເຈະ ແລ້ວມັນ ແປດລົບ ເອົາເກົ້າ ເກົ້າ ເປະບໍ່? ລົບຂ້າງ ຕົວລົບຂ້າງ ລົບຂ້າງນີ້ສອງເນາະ ໂຕເກີຍນອກ ໂຕເກີຍນ້ອຍເນາະ ແມ່ນ ບັດໂຕເທິງນີ້ 3 ແມັດ 70 ສ່ຳກັນເນາະ ແມ່ນ ບໍ່ ລົບຂ້າງເຂົາຊິແທກມາໃຫ້ 4 ແມັດເບິດເລີຍໄດ້ບໍ່ຕູນເອີຍ ບໍ່ ມີແຕ່ເຮົາຕັດເອົາ ເພາະວ່າໂຕລົບຂ້າງນີ້ ເຂົາກຳນົດມັນ 4 ແມັດ ເຂົາໄລ່ເປັນນັ້ນເລີຍ ບໍ່ ໄລ່ເຕັມເລີຍ ແມ່ນ ໄລ່ເຕັມເລີຍ ເຂົາບໍ່ໄລ່ກະຈອກແຈນ ເຂົາຮີດບາດດຽວເລີຍເດ້ ຮີດບາດດຽວເລີຍ ອັນຕາມທີ່ເຮົາຕ້ອງການນີ້ບໍ່ໄດ້ບໍ່? ແບບວ່າຄືເຮົາຕ້ອງການຢາກໄດ້ 3 ແມັດ 70 ຈັ່ງຊີ້ ເພິ່ນບໍ່ຕັດໃຫ້ບໍ່? ຫຼືວ່າ ຕັດໂຕມຸງຫັ້ນໄດ້ ໂຕລົບຂ້າງນີ້ບາງເທື່ອຢ້ານບໍ່ໄດ້ ຂອງແນວເພິ່ນແຫະອອກມານີ້ມັນຈະເປັນຂອງໄມ້ ອັນນັ້ນນະ ແຜ່ນເພິ່ນມຸງນີ້ປະມານແມັດ 20 ຫັ້ນນະ ແມັດ 20 ແລ້ວເພິ່ນແຊະອອກມານີ້ ມັນຈຸດຢູ່ໃນລະບົບດຽວກັນເບິດ ຫຼືວ່າແນວໃດ ເບິ່ງຖາມເພິ່ນກ່ອນ ກໍປົກກະຕິກໍພໍ່ກໍຢາກໃຫ້ເຜື່ອແດ່ ສົມມຸດແປດແຜ່ນຫັ້ນນະ ແຜ່ນໜຶ່ງ 8 ແມັດຫັ້ນນະ ເຮົາກໍຢາກໃຫ້ເຜື່ອແດ່ ເພາະວ່າເຫຼືອເລັກນ້ອຍກໍຢ່າມັນ ນັ້ນແຫຼະ ເຮົາກໍຈັ່ງວ່າຢາກ ຄັນສົມມຸດວ່າມັນໄດ້ 3 ແມັດ 70 ໂຕຂອບຂ້າງມັນນະ ໂຕໃຫຍ່ຄືກັນ ຖ້າສົມມຸດວ່າມັນໄດ້ປັບນີ້ ເຮົາເອົາຕາມນັ້ນເລີຍກໍໄດ້ແມ່ນບໍ່? ແມ່ນ ເນາະ. ໂອເຄ ມາແລ້ວມັນຄອບໃສ່ຍິງຕ່ຳເລີຍຫັ້ນນະ. ແມ່ນ. ຂອບຂ້າງນະ ມີແຕ່ວ່າໄປຈົດໃຫ້ເຮົາແດ່ ເຮົາຢາກໄດ້ໂຕນີ້ແຫຼະ ດຽວເຮົາອອກໄປ ດຽວເຮົາຊິໄດ້ຖາມເບິ່ງໃຫ້ ດຽວຊິໄດ້ຮູ້ນະ. ເອົາໂຕຈຳເປັນນີ້ແຫຼະ. ແມ່ນໆ ເອົາເບິ່ງໃນການໂຕນີ້ແຫຼະ ເຂົາວ່າເຈົ້າວັດເຈົ້າແທກ. ເອີ ຮຽບຮ້ອຍແລ້ວນະ. ໂອເຄ ແທກກັບບ່າວພັນໄຊ. ດຽວຢາກຮູ້ນະພີ່ນ້ອງ. ໂດຍ. ແລ້ວກະຢ່າງໜ້ອຍເຮົາຈອກຈັກລາຍການໂຕນັ້ນແຫຼະ ມາຫຼັງເຮືອນນ້ອງນ້ອຍເພິ່ນນີ້ກະສຳບາຍ ແລ້ວເຮົາກໍຊິໄດ້ຮູ້ວ່າ ເອີ ມັນໃຊ້ຈຳນວນນີ້ຈັກແຜ່ນ ຈັກແຜ່ນ ເປັນເງິນມູນລະຄ່າເທົ່າໃດຈັ່ງຊີ້ນະ ແລ້ວກໍຈະໄດ້ຮູ້ນຳກັນ. ຫຼັງໃຫຍ່. ນີ້ ຫຼັງໃຫຍ່ຍາວ 6 ແມັດ 20. 6.20 ເຊັນ ຫຼັງນ້ອຍ. ບໍ່ຍາວບໍ່ນິວມາບໍ່? ຈັ່ງວ່າ ໂທຫາບໍ່ຍາວ ເພິ່ນຍັງບໍ່ທັນຕື່ນຊ້ຳ ຕອນເຮົາອອກມານະ ອັນນີ້ກໍໄດ້ອອກມາກ່ອນ. ຫຼັງນ້ອຍ 3 ແມັດ 70.20. ທາງນີ້ນີ້ຈຳໄດ້ເນາະ. ໂອ້ ສຽງນີ້ ວ່າແລ້ວ ປວດໂທ້. ມີຈຳນວນແປດແຜ່ນ ໂຕນີ້ກໍແປດ ໂຕນີ້ກໍແປດ ເຂົ້າໃຈຢູ່ຕິເນາະ. ເອີ ແປດນະ ໃສ່ໂລດນີ້ ເອີ ຈົດລົງມາໂລດນີ້ ເອີ ອອກຫ່າງໆນີ້ໜ້ອຍໜຶ່ງ ເອີ ແປດແຜ່ນ. ໂອເຄ ນັ້ນກໍແປດແຜ່ນ ແຕ່ວ່າອັນນັ້ນນະ ເຮົາຮູ້ລະ ຄວາມຍາວມັນເທົ່ານັ້ນເທົ່ານີ້. ໂອເຄ ຍາວນີ້ 6 ແມັດກັບ 20 ເຊັນ. ຕົວລົບມັນອີກ ຈຳນວນແປດແຜ່ນ ຕົວມົງໄດ້ນີ້ນະ. ບັດນີ້ແຜ່ນລົບສີໜ້າ ແຕ່ລະສີໜ້າແລ້ວມາອັດສີໜ້າ. ຕົວນັ້ນນະບໍ່ໄດ້ຢຽບເນາະ ເປັນແຜ່ນເລີຍແມ່ນບໍ່? ບໍ່ ຢຽບ ເຮົາກໍຢຽບສາກແຫຼະ. ຢຽບສາກເດ້. ຢຽບສາກ ແຜ່ນລົບສີໜ້າ. ເອົາຂຽນກ່ອນ. ຍາວ 8 ແມັດ. 8 ແມັດ ຈຳນວນໜຶ່ງແຜ່ນເນາະ. ແມ່ນ. ຈ່າຍໂລດ. ມັນໄດ້ຢາກນອນແຮງແລ້ວບັດ. ໂອ້ຍ ເປັນຈັ່ງໃດ? ເຮົາແລ້ວມາກ່ອນ. ເຮັດຈັ່ງໃດກໍຈະວ່າຢາກນອນບາດນີ້. ມານັ່ງເລີຍແຫຼະ. ໂອ້ຍ ບໍ່ໄດ້ເຮັດງານເລີຍ. ເມື່ອຍເດ້. ແจ๋ວ. 8 ແມັດ. ບັດນີ້ຍັງແຜ່ນ ຈຳນວນໜຶ່ງແຜ່ນເນາະ. ຈົດໃສ່ໃຫ້ ໂອເຄ. ຍັງລົບຂ້າງນັອດ ຍັງໂຕ ໜຶ່ງແຜ່ນ. ໂອ້ ແບັດຂ້ອຍຊິເບິດແລ້ວ. ຈັກເຊັນນະ ພໍ່ໃຫຍ່? ຫື? ຈັກເຊັນອັນໂຕນີ້? ແຕ່ວ່າເປັນແຜ່ນເລີຍແມ່ນບໍ່? ຍັງລົບຂ້າງບໍ່? ເອີ ບໍ່ ອັນນີ້ ໂຕທີ່ອັນເຮົາເວົ້າ ກໍປະມານໝ່ອງຂ້າງໜຶ່ງ 20 ເຊັນ ພໍດີເປັນ 40 ເຂົາພັບມານີ້ເດ້ ນີ້ ເຂົາພັບຕັ້ງສາກ. ອໍ ກໍຄືມາແນບປັບ ແລ້ວກໍຂຶ້ນມາປະກົບຕົວນັ້ນເລີຍ. ແມ່ນ. ເພາະວ່າບໍ່ໂດນກັນ ຫາກໍໄດ້ນີ້ນະ ຫາກໍເຫັນ ໄດ້ບໍ່? ສອງ ສາມ ໜ່ວຍຈັກແຜ່ນ ນັອດຈັກແຜ່ນ 4 ໂລ ນັອດ ເອົານັອດກຽວເດີ. ນັອດກ່ຽວແມ່ນບໍ່? ຂຽນໜັງສືກໍບໍ່ຢາກຖືກເດ້. ມັນຢາກຫຼັບແຮງນະ. ເປັນໃດ ເມື່ອຍ ເມື່ອຍນຳລູກຊາຍບໍ່? ບໍ່ ມັນຢ່າງນີ້ນະ ເວລາພັກຜ່ອນ. ໃຊ່ ເບິ່ງດູ ເວລາພັກຜ່ອນ. ນັອດຈັບແຜ່ນ ນັອດຈັບແຜ່ນ ເອົາແນວ 4 ໂລ ນັອດຈັບແຜ່ນ. ຢ້ານບ່າວຕູນອ່ານບໍ່ໄດ້ແທ້ໆແຫຼະ ຕົວໜັງສືອີເພາະນີ້ ຊ່າງນີ້. ໃຫ້ມັນອ່ານອອກນຳກັນເດ້. ຂ້າງ 1 ໂລ ນັອດດຳ. ເບິ່ງ ອັນລາຍການເບິ່ງດູບັດ. ຕົວນ້ອຍ ຕົວນ້ອຍໄດ້ອັນນັ້ນລະບໍ່? ໄດ້ຈົດໃສ່ຮຽບຮ້ອຍລະບໍ່? ນ້ອຍໃຫຍ່ ຂອບຂ້າງ. ນີ້ໆ ຂອບຂ້າງຕົວນ້ອຍ. ຕົວນີ້ກໍແປດແຜ່ນນີ້ ໝໍນີ້ກໍ ຫຼັງນ້ອຍນີ້ກໍ 3 ແມັດ 70. ໃສ່ແປດແຜ່ນຄືກັນ. ມີແຕ່ວ່າເຮົາຊິຖາມເບິ່ງເດີ ຖ້າສົມມຸດວ່າຂອບຂ້າງ 3 ແມັດ 70 ກໍເພິ່ນຕັດໃຫ້ນີ້ ກໍແມ່ນຈຳນວນສອງແຜ່ນເນາະ. ເອີ ຕົວໃຫຍ່ກໍຄືກັນເນາະ ຂອບຂ້າງເນາະ. ແມ່ນ. ຂອບຂ້າງນີ້ສອງແຜ່ນ ແມ່ນລະວະ? ແມ່ນ. ຖ້າວ່າເພິ່ນຢຽບໃຫ້ກໍແມ່ນຍາວນີ້ກໍແມ່ນຊ່ຳນີ້ເລີຍແມ່ນບໍ່? ແລ້ວ ໂອ້ ໂຕ ໂຕ ແມ່ນບໍ່ດີ ເພິ່ນຍາວໄປ ຄັບ. ເອີ ຍາວນີ້ຊ່ຳກັນກັບຕົວນີ້ເລີຍເນາະ. ຕົວໃດ? ອັນນີ້ແລ້ວ ແຜ່ນຍາວນີ້ ຂອບຂ້າງມັນນະ 6 ແມັດກັບ 20 ເຊັນເນາະ. ແຜ່ນລົບ ຕົວແຜ່ນລົບ ແຜ່ນລົບຂ້າງມັນເດ້. ມັນຊິຍໍຂຶ້ນໄດ້ບໍ່ ມັນຍາວ? ຄັນວ່າມັນ ໂອ້ ຄັນເຂົາເຮັດໄດ້ແຮ່ງສະບາຍເລີຍ 6 ແມັດ. ເອົາ 6 ແມັດ 20. ເອີ ຄັນວ່າເພິ່ນຕັດໃຫ້ ເພິ່ນຢຽບໃຫ້ໄດ້ ມັນ ຕົວນີ້ 6 ແມັດ 20 ໂອເຄ. ບັດໂຕ ຕ້ອງການຈຳນວນສອງແຜ່ນເນາະ. ຕົວນີ້ທັງບ່ອນເປີະໃສ່ບ່ອນດັນຂ້າງ ທາງໜ້າພັດລົມນີ້ ໜຶ່ງແຜ່ນ. ໜຶ່ງແຜ່ນ 8 ແມັດໄດ້ຢູ່ເທິງໄດ໋. ບັດຢູ່ລຸ່ມກະໂຕເລັກ ອັນໂຕນັ້ນກໍຕ່າງຫາກອີກ ມັນເປັນສອງຈັງຫວະໄດ໋ ບ່າວຕູນເດ້. ລຸ່ມຕົວໃດນະ? ໂອ້ ເຈົ້າຍັງບໍ່ເຂົ້າໃຈເລີຍໄດ໋ນີ້. ເອີ ເຮົາຮູ້ຢູ່ ແບບ ເອີ ໂຕນີ້ຫັ້ນ ມຸງຕົວຕ້ວນມານີ້ນະ. ເອີ ຈິກເຂົ້າໃສ່ມຸມນັ້ນ ບ່ອນໂຕນີ້ກັບອັນນັ້ນນະ ແຜ່ນອາລູຊິງເນາະ ໂຕນີ້ແມ່ນແຜ່ນໂຊລາ ແລ້ວມັນເຍັກເຂົ້າໂຕນີ້ ເຮົາຈະຍິງໂຕນີ້ ພົນມາ ມັນຈັ່ງບໍ່ຍ້ອຍລົງນີ້ເດ້. ຈຳນວນ 8 ແມັດໂຕນັ້ນນະ. ຄັນໄດ້ແມັດໜຶ່ງ ອັນນ່າ 4 ແມັດ 4 ແມັດກໍເຂົາກໍເຜື່ອໃຫ້ເຮົາຢູ່ດອກ. ເຜື່ອວ່າໂຕນັ້ນ 8 ແມັດຢູ່ແລ້ວຫັ້ນນະ. ເຮົາ ຄຳວ່າເພິ່ນຕັດໃຫ້ 4 ແມັດນີ້ ເຮົາ ເອີ ສອງແຜ່ນໂປະກັນ ເອົາສອງແຜ່ນໂປະກັນ. ແມ່ນ. ແນວນັ້ນດອກ. ສອງແຜ່ນ ປະມານນັ້ນ. ຂອບຂ້າງ ຂອບຂ້າງຕົວນ້ອຍນີ້ເທົ່າໃດນີ້? 3 ແມັດ 70 ບໍ່? ເອີ ເອົາໃສ່ໄລ່ຕາມນີ້ແຫຼະ. 3 ແມັດ 70 ເນາະ. ເພິ່ນຊິຮູ້ຈັກດອກ. ສົມມຸດວ່າຂອບຂ້າງກໍວ່າເພິ່ນຕັດກໍແມ່ນຊ່ຳນີ້. ແມ່ນ. ໂອເຄ ເພາະຈຳນວນສອງແຜ່ນເນາະ. ບໍ່ເຂົ້າໃຈກໍໂທປະສານກັນໃໝ່ອີກ ເພາະວ່າ ໄດ້ ໄດ້ ຄືວ່າຂອບຂ້າງນີ້ ໂຕນັ້ນເຈົ້າວ່າສ້າງ 6 ແມັດ ກໍເອົາຕາມນັ້ນ. ຊິຖາມເບິ່ງຫັ້ນນະ. ຖາມເບິ່ງ ມັນບໍ່ໄດ້ແຫຼະ ເຂົາຊິຕັດເປັນແບບໃດກະ ເພິ່ນຊິເຮັດແບບ ເພາະວ່າບ່າວຕູນ ປົກກະຕິນີ້ມີແຕ່ 4 ກັບ 6. ບ່າວຕູນຊິເອົາລາຍການໂຕນີ້ ທີ່ພໍ່ໃຫຍ່ຍາວຈົດນີ້ ແມ່ນ ແລະຊິໄປຍື່ນໃຫ້ທາງໂຮງງານເພິ່ນນີ້ ໄລ່ເບິ່ງວ່າມັນຊິຕົກເປັນເງິນເທົ່າໃດນີ້ ຊິໄດ້ຮູ້ເດ້ພີ່ນ້ອງ. ສົມມຸດວ່າຄິດຕົວເລກອອກມາແລ້ວ ເປັນເງິນຈຳນວນເທົ່ານັ້ນເທົ່ານັ້ນ. ແມ່ນ. ແລ້ວບ່າວຕູນຊິໄດ້ມາປຶກສາກັບທາງບ່າວລີອີກຮອບໜຶ່ງ ຊິຖາມເບິ່ງວ່າງົບນຳບ່າວລີນີ້ຍັງເຫຼືອເທົ່າໃດ. ຖ້າສົມມຸດວ່າງົບນຳບ່າວລີສ່ຳນັ້ນສ່ຳນັ້ນ ຈັ່ງວ່າເອົາໄປເອົາ ຊິພໍຄ່າສ້າງບໍ່ ຫຼືວ່າໃດ ບ່າວຕູນຢູ່ສ່ຳນີ້ແຫຼະ ແມ່ນມີງົບຖືຢູ່ນະຕອນນີ້ສ່ຳນີ້ສ່ຳນີ້ ແລ້ວກໍຊິໄດ້ແຈ້ງໃຫ້ຮັບຮູ້ນຳກັນຈັ່ງຊີ້ນະພີ່ນ້ອງ. ໂດຍ. ແລ້ວກໍຊິໄດ້ໂອ້ລົມກັນອີກເທື່ອໜຶ່ງ. ໂອ້ ຕາເນາະ ມື່ນບໍ່ຂຶ້ນເລີຍເນາະ. ຢາກນອນນີ້ ຮອດຍາມ ເຫັນບໍ່ ມື້ວານນີ້ນອນໜ້ອຍໜຶ່ງ ມີແຮງຍາວໂລດ ຮອດຍາມພັກ ບໍ່ຫຼາຍ 5 ນາທີ 10 ນາທີ. ເອົ້າ ມີແຕ່ວ່ານອນຊະຊັ້ນ ຂອບໃຈຫຼາຍໆເດີ. ເຈົ້າ ຂອບໃຈ ຂອບໃຈ. ດຽວເຮົາຊິ ຫາກນັອດຈັບ ປານນັ້ນນະ ໂຕນັ້ນຄືໜ້າບ່າວພັດໄຊຄືຊິເອົາມາແຫຼະ ເບິ່ງນັອດຈັບຂ້າງອັນແຜ່ນໂຊລາ ຍັງແຕ່ນັອດຈັບຂ້າງນະ. ໂດຍ. ບ່ອນໂຕຈັບລົບ ຈັບລົມເປັນນັອດດຳນັ້ນໃຊ່ລະ ພໍ່ຈົກຫາຢູ່ດຽວນີ້ ມັນຊິໜາ. ເພາະວ່າບ່າວຕູນຊິຕາມເບິ່ງໂຮງງານຕົວທາງເຂົ້າມານີ້ພີ່ນ້ອງ ກ່ອນຊິຮອດທາງແວ່ນີ້. ໜອງຊ່ອງນີ້ບໍ່? ນີ້ຢູ່ໃກ້ໆນີ້. ຫວ່າງໃດວະ? ເອົ້າ ຫວ່າງໂຄ້ງກ່ອນຊິລ້ຽວເຂົ້າມານີ້ເດ້ ໂຮງງານທີ່ນີ້ນີ້. ຫວ່າງໃດ? ມີບໍ່? ມີແຕ່ຂົວດອນປາໄຫຼ ແຄມຊິເຂົ້າດົງເຫັນ ບ່ອນເຊເວັ່ນຫັ້ນບໍ່? ບ່ອນແຖວເຊເວັ່ນຫັ້ນບໍ່? ເອົ້າ ກໍແມ່ນຢູ່ ຫວ່າງອັນນີ້ເລີຍ ຫວ່າງນິມາດ ທາງກ່ອນເຮົາຊິລ້ຽວເຂົ້າມາ. ຢູ່ຫັ້ນແລ້ວ ພໍ່ໄປສັ່ງໃຫ້ເຂົາ ນັ້ນແຫຼະ ຫາງດອກຫາງລິນກໍ ຊິໄປເອົາຢູ່ຫັ້ນແຫຼະ. ໂຕດຽວກໍຕົກຢູ່ 4-5 ແສນ ກະຊາຫັ້ນແນ່. ຊິໄປຖາມຢູ່ຫັ້ນແຫຼະ ເຮົາຊິອອກໄປຖາມເບິ່ງ ມີເວລານະ. ແມ່ນໆ ຊິໄດ້ຮູ້ຫັ້ນນະ. ກໍບໍ່ໄດ້ກໍພຸ້ນແຫຼະ ບໍ່ທາງໜອງບົວທອງ ຢ້ານວ່າໄກ. ຄັນວ່າມີຜູ້ມາສົ່ງໂຕນີ້ກໍດີຢູ່. ແມ່ນ ວ່າອາດຈະໄດ້ລາຄາຖືກບໍ່ຈັກ ເພາະວ່າໂຮງງານເປີດໃໝ່ເດ້ພີ່ນ້ອງ ແມ່ນ ຈະຫາລູກຄ້າກໍມີ. ແມ່ນ ຫັ້ນນະ. ໂດຍ ບໍ່ເຫັນນະບ່າວຕູນ. ຈັກຊິປະໃສ່ນັອດດຳ ນັອດຍິງຂ້າງ ມີບໍ່? ຄືວ່າເອົາມາຮຽບຮ້ອຍແລ້ວ ເອົາມາກໍຢ້ານມັນນັ້ນ ມັນຫຼາຍຖົງໂພດຕົວະ. ນັ້ນແຫຼະເວົ້າຢູ່ເນາະ. ຈົນບໍ່ມີບ່ອນໃສ່ຫຼາຍໆຖົງ. ຫຼາຍຖົງກໍຫຼາຍຖົງ ມີເງິນກໍຢູ່ເນາະ. ແມ່ນ ໂອ້ ມີກໍບໍ່ແພ້ແລ້ວ ມື້ເຊົ້ານີ້ກໍເຫັນບ່າວລີມາມອບ ຂໍໃຫ້ປັນກັນກ່ອນເຮີ້ຍວ່າ ໄດ້ຜູ້ໜຶ່ງລ້ານປາຍ ພໍໄດ້ນ້ຳມັນ ເມືອຂໍຜູ້ນີ້ ນີ້ໆໆ ອໍ ໂຕນີ້ຈັບອັນນັ້ນນະ ນັອດອັນນີ້ເດ້ ນັອດຈັບເຫຼັກຝາຂ້າງມັນເດ້. ຄັນວ່າມັນໃຫຍ່ຫຼາຍມັນຂີ້ຮ້າຍແນມມາບໍ່ເຫັນ ນັອດຈັບສ່ຳນີ້ແຫຼະ ສ່ຳນີ້ແຫຼະ ນັອດຈັບ ແມ່ນ ຈັບແຜ່ນໂຊລາກະໂຕນີ້ກໍໄດ້. ບໍ່? ແມ່ນ ເຈົ້າຊື້ມັນສະບາຍ ມັນຍິງເຂົ້າໄປມັນກໍງ່າຍ. ນີ້ຍິງຕິບິນ ໂອເຄ ໂອເຄ ປູນ ແມ່ນ. ເອົາຫຼາຍເຕີບບໍ່ນີ້? ກໍປະມານຖົງໜຶ່ງ ກໍວ່າຖົງ ມັນຈະໄດ້ບໍ່ເປັນໂລ ເຄິ່ງໂລ ຄັນເປັນຖົງ ໂຊລາມັນເປັນແອບນະ ຄືກັນແຖວແຕວກະ ແມ່ນ ເປັນແອບ ກໍຊື້ມາແອບສະບາຍ ແອບ ແອບດຳ ກໍຄືຂອງບ່າວພັດໄຊຊື້ມາໃສ່ອັນນັ້ນນະ ເຮືອນນ້ອງນ້ອຍນີ້ກະເບິ່ງຍິງແຜ່ນໂຊລານະ ເຮົາຍັງບໍ່ໄດ້ກວດເບິ່ງ ຈັກມັນເປັນສີຫຍັງ ຈັກເພິ່ນເອົາມາ. ແຕ່ວ່າຄວາມຍາວນີ້ສ່ຳນີ້. ແມ່ນໆ ເປັນຖົງເປັນແອບ ຍິງເຫຼັກ ໂອເຄ ຍິງເຫຼັກ ຍິງອັນນ່າ ພວກໄມ້ພວກຫຍັງກະບໍ່ເປັນຫຍັງ ມັນບໍ່ຫັກ ຂອງແທ້ເດ້. ຖືວ່າແຂງເດ້. ແມ່ນ ແຂງ ຍິງປູນກໍຮຽບຮ້ອຍ ຊ່ຳສະຫວັນແຫຼະ ນັ້ນກໍດີ ຊ່ຳດອກສະຫວັນ. ເອົາ ມີແຕ່ວ່າດຽວເຮົາຊິຖາມເບິ່ງໃຫ້ເດີ. ອັນນີ້ທີ່ບ່າວຕູນມາເອົານີ້ກໍຈະໄດ້ອອກໄປຖາມເບິ່ງນຳກັນແຫຼະພີ່ນ້ອງ ຈະໄດ້ ດຽວບ່າວຕູນຈັດຄລິບ ແລ້ວກະຈະໄດ້ພູດຄຸຍນຳກັນ. ໂດຍ. ຈະໄດ້ຮັບຮູ້ນຳກັນຈັ່ງຊີ້ນະ ພີ່ນ້ອງ. ຖ້າສົມມຸດວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຊ່ອຍ ແມ່ນ ເຮົາຮູ້ລະວ່າຕ້ອງໃຊ້ຈຳນວນເງິນນີ້ເປັນເທົ່າໃດ ໂດຍ ຈັກພັນຈັກພັນ ໃນຊື້ແຜ່ນອາລູຊິງນີ້ນະ. ແມ່ນ. ເນາະ ເອົາ ມີແຕ່ວ່າພັກຜ່ອນ ເດີ ເດີ ຈັກໜ້ອຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ຄືກັນ ຈັກໜ້ອຍກໍຊິຂຶ້ນດຽວເນາະ. ພໍບໍ່ເຫງົານອນ ຈັກໜ້ອຍເຫງົານອນ ໂອເຄ ເພາະວ່າເຮົາເຄີຍພັກຜ່ອນບໍ່ຫຼາຍກໍ 10 ນາທີເດ້. ໂອເຄ ໂອເຄ ເອົາ ພີ່ນ້ອງເອີຍເນາະ ມາ ເຮົາຂໍໄມ້ເດີ. ໂດຍ ໂດຍ ຂອບໃຈ ຂອບໃຈ ຂອບໃຈເນາະ ດີໃຈນຳເດີ ໄດ້ລູກຊາຍໃໝ່ນະເດີ. ແມ່ນໆ ໄດ້ກ້ອນຄຳ ໄດ້ກ້ອນຄຳໃຫຍ່ ພີ່ນ້ອງເອີຍເນາະ. ໂອ້ ກໍໄດ້ເພິ່ນວົງກອກວົງກົບ ແນ່ ເຫຼັກລາ ປູນ ອັນນີ້ ກໍໄດ້ນຳເພິ່ນລະ ອອກແມັກກໍໄດ້ນຳ ເຫັນຢູ່ ເຫັນໃນຄລິບຢູ່ ພໍດີທາງບ່າວຕູນກໍຕອນນັ້ນກໍຢູ່ເຊໂປນ ພີ່ນ້ອງເອີຍ. ຫາກໍລົງມາມື້ວານນີ້ແຫຼະ ເຮົາກໍໄດ້ເນາະ ກໍໄດ້ມາດຳເນີນວຽກງານນີ້ແຫຼະ ມາຖາມຂ່າວໆນຳ ທາງເຮືອນນ້ອງນ້ອຍນີ້ແຫຼະ ອີກຮອບໜຶ່ງ. ອັນນີ້ຄາດວ່າຈັກມື້ຊິແລ້ວນີ້? ບໍ່ນັ້ນ ເພິ່ນຈັກສອງສາມມື້ ໃສ່ສາມມື້ສະໄປກ່ອນສົມບູນ. ມື້ວານນີ້ກັບມື້ນີ້ກະ ມັນຊິເປັນມື້ໜຶ່ງກະຍັງບໍ່ທັນເວົ້າ ບໍ່ທັນໄດ້ລົງວຽກ. ມັນເບິ່ງສາມມື້ສີ່ມື້ ອະໄລເປັນມື້ກະມັນເປັນຊົ່ວໂມງຊະໄປ ເທື່ອມັນແດດຫຼາຍ ມື້ນີ້ກະເຮັດຄ່ຳ ຝົນຕົກຟ້າລົງກະຢ້ານມັນບໍ່ນັ້ນອີກ ເພື່ອເຮົາຫານຂ້າວຫານຫຍັງແລ້ວ ແລ້ວເຮົາຊິໄລ່ອັດທວນຫັ້ນ ຍາກຕົວອັດທວນ ເພາະວ່າໄມ້ແຜ່ນໂຊລານະ ເຮົາບໍ່ມີແນວຕັດ. ເຮົາກັບສະປະຕັດຫັ້ນນະ ມັນກໍພາໃຫ້ເຮົາຫຍຸ້ງຍາກ. ເທົ່ານັ້ນເນາະ. ແມ່ນ. ຕົວເຮືອນນ້ອງອູນ້ອງອີນີ້ແລ້ວຮຽບຮ້ອຍເບິດລະ. ແມ່ນ ມີແຕ່ມຸງ ໂອເຄ ມີແຕ່ມຸງຊື່ໆເນາະ. ອັດອັນນາໄມ້ປະລົມ. ມັນບອກເພິ່ນໄປຊື້ໄມ້ປະລົມມາເບິ່ງ ຄືເວົ້າແລ້ວເຮົາກະຊິເວົ້າໃນຄລິບກະຢ້ານຜິດໃຈເພິ່ນ. ຊຸມເຮົາໃສ່ທາສີຮຽບຮ້ອຍແລ້ວເນາະ ກັບເພິ່ນນີ້ ອັນນີ້ກໍ 12 ນີ້ ບັດໃສ່ແລ້ວພັດບໍ່ເຫັນມັນໄປໃສສອງແຜ່ນ ຄາ ຊຸມເຮົາໂທຫາເບົາລີຢູ່ ມັນບໍ່ເຫັນເດ້ ເສຍແຜ່ນໂຊລາໃສ່ພັດ ມັນພັດບໍ່ໄດ້ ມັນຄົນລະແບບ ຄົນລະສີກັນເນາະ. ຂະມັງແດ່ຊະ ແຕ່ຊື້ມາໃຫ້ຄົບແມ່ນບໍ່? ແມ່ນເດ້ ໃນລາຍການ ບັດເອົາ ບັດເອົາຂຶ້ນແລ້ວບໍ່ຄົບ ເອົາຂຶ້ນກໍທາສີຮຽບຮ້ອຍແລ້ວ. ໂອ້ຍ ໄປເອົາຂຶ້ນເທິງ ແມ່ນເລີຍພີ່ນ້ອງເອີຍ ແລ້ວປູຂ້ອຍນຳໄວ້ຢູ່ເທິງບາດນີ້ ຮຽບຮ້ອຍ ແນ່ ຄຳຫາຍນີ້ບໍ່ແຮງເນາະ ບໍ່ໄດ້ອີກ ເຮັດໄດ້ເຮັດແລ້ວວະ ທາງໜ້າມັນກໍມີກໍໃສ່ແຜ່ນອັນນີ້ແຫຼະ ທາງໜ້າຄັນບໍ່ມີກໍໃສ່ແຜ່ນ ແຕ່ທາງຂ້າງມັນ ໂຊລາ ທາງຂ້າງມັນຊິພໍຢູ່ ຂາດສອງແຜ່ນ ໄລ່ 12 ກໍແບບເຈົ້າເຮົາໄລ່ນີ້ແຫຼະ ບໍ່ໄດ້ໃຫ້ເສດໃຫ້ເຫຼືອ ຕັບແລ້ວແຫຼະ ອັດສະຈັນແລ້ວ ໂອ້ຍ ເອົາ ດຽວຈັ່ງຄ່ອຍວ່າກັນພີ່ນ້ອງເອີຍ ໂດຍ ໄປ ຢູ່ດີມີແຮງ ໂດຍ ໂດຍ ສະບາຍດີເດີ ສະບາຍດີ ສະບາຍດີ ຈັ່ງຄ່ອຍລົງວຽກລົງສະໜາມພີ່ນ້ອງເອີຍ ພຸ້ນລະເນາະ ຈັ່ງຄ່ອຍວ່າກັນ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ລ່ຳລາແຫຼະ ສະບາຍດີ.